ມີບໍ່ຫ້ອງນ້ຳໃຊ້ ບ່າວສະໝາຍ ຕອນປັດຈຸບັນ ຫຼືວ່າຕ້ອງເຂົ້າປ່າ? ຫ້ວຍ ໄດ້ເຂົ້າປ່າພຸ້ນແລ້ວ. ບ້ານບ່າວສະໝາຍນະ? ແມ່ນ. ອໍ ບໍ່ມີຫ້ອງນ້ຳໃຊ້. ຍາມກາງເວັນນີ້ໄດ້ເຂົ້າປ່າ ແຕ່ຍາມກາງຄືນນີ້ໄດ້ຂຸດຂຸມເດ້. ເຮັດຈັ່ງຊັ້ນ? ເອົາ ຂຸດຂຸມຖ່າຍຕົວະ. ອໍ ຂ້າງເຮືອນເລີຍ? ແມ່ນ. ສະບາຍດີ ມື້ນີ້ພີ່ນ້ອງພົບພໍ້ກັບບ່າວສະໝາຍເນາະ ບ່າວສະໝາຍຊິພາມາເບິ່ງຫ້ອງນ້ຳພີ່ນ້ອງ ບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນບໍ່ ບ່າວສະໝາຍ? ແມ່ນ. ຊິສວຍຊິງາມສ່ຳໃດນະ ໄປເບິ່ງໄປຊົມນຳກັນວ່າພີ່ນ້ອງ ມາ. ເຮັດຫຍັງບໍ່ໄດ້ເສຍເງິນ? ນີ້ແຫຼະ ແຕ່ວ່າບ່າວສະໝາຍຍັງງົງຢູ່ວ່າ ຫ້ອງນ້ຳຫຍັງຄືບໍ່ໄດ້ເສຍເງິນ ແລ້ວກໍງາມພ້ອມ ສະອາດພ້ອມ. ໄປເບິ່ງບ່າວສະໝາຍ. ບໍ່ແມ່ນທຳມະດາເດ້ນີ້ພີ່ນ້ອງ ແມ້ແຕ່ລາວຈັບນີ້ເພິ່ນຍັງໃສ່ສະແຕນເລດເລີຍນີ້. ສະແຕນເລດເນາະ ບ່າວສະໝາຍ. ສະແຕນເລດ ແລ້ວກໍກັນລື່ນຂຶ້ນມານີ້ສະອາດ. ປ້າ ມາເບິ່ງພີ່ນ້ອງ ມາເບິ່ງ ມາເບິ່ງ. ຄັນຢູ່ບ່ອນອື່ນນີ້ໄດ້ເສຍເງິນເດ້ນີ້. ໂອ້ ເບິ່ງນີ້. ຄັນຫຼູຫຼາແບບນີ້ນະ ຢູ່ບ້ານເຮົາເສຍເງິນບໍ່ ບ່າວສະໝາຍ? ເສຍເງິນເດ້ນີ້. ໂອ້ ເຂົ້າຫ້ອງນ້ຳນີ້ເສຍເງິນເດ້. ອັນນີ້ບໍ່ໄດ້ເສຍເນາະ ບ່າວສະໝາຍ. ອັນນີ້ບໍ່ໄດ້ເສຍນີ້ ນີ້ເບິ່ງນີ້ ບ່າວສະໝາຍ ປົກກະຕິຄັນເປີດນ້ຳໃຊ້ນີ້ ລ້າງໜ້າລ້າງຕາກໍໄດ້ເດ້ນີ້ ຢູ່ນີ້ນະ ນີ້ ສະອາດ. ໂອ້ຍ ເປັນຫຍັງ ບ່າວສະໝາຍ? ປູນເດ້ນີ້ ຫີນອ່ອນນີ້ນະ. ໂອ້ ເຮັດ ປູນຫີນອ່ອນ. ເຮັດງາມເນາະ ບ່າວສະໝາຍເນາະ. ງາມ ງາມຂະໜາດເລີຍ. ອໍ ບໍ່ໄດ້ແມ່ນເວົ້າງາມຊື່ໆເດ້ພີ່ນ້ອງ. ສະອາດພ້ອມ. ຄວາມຢາກໃຫ້ສະດວກສະບາຍ ເພິ່ນຕິດພັດລົມນຳພ້ອມນີ້. ໂອ້ ຕິດພັດລົມພ້ອມ. ແມ່ນ ນີ້ໆໆ ມາເບິ່ງນີ້ ເຫັນບໍ່ນີ້ ຄວາມສະອາດ. ອັນນີ້ຫ້ອງນ້ຳຍິງເນາະ. ອັນນີ້ຫ້ອງນ້ຳຍິງເນາະ ອັນນີ້ເນາະ. ໂອ້ ນີ້ ຂອງຜູ້ຍິງນີ້ເປັນສີຊົມພູເດ້. ແມ່ນ. ໂອ້ ອັນນີ້ກໍຊິເປັນຫ້ອງນ້ຳຊາຍເນາະພີ່ນ້ອງ. ຄວາມສະອາດນີ້ເບິ່ງ ແຕກຕ່າງກັນເລີຍກັບຢູ່ຂ້າງນອກຂ້າງໃນເນາະພີ່ນ້ອງເນາະ. ຊິບໍ່ເປື້ອນບໍ່ຫຍັງເດ້ ເພິ່ນຊິຮັກສາໄວ້ຕະຫຼອດ. ເພິ່ນຊິມີແມ່ບ້ານປະຈຳມາທຳຄວາມສະອາດ. ໂອ້ ໃຫ້ເຮົາເວລາເຮົາມາໃຊ້ນີ້ເນາະ. ແມ່ນ. ອັນນີ້ຄືຢູ່ລຸ່ມຊະ ບ່າວສະໝາຍ. ອັນນີ້ກໍຄືແບບວ່າ ຄົນແບບວ່າເດັກນ້ອຍ. ອໍ ເດັກນ້ອຍ. ເອີ ເດັກນ້ອຍ. ອໍ ເດັກນ້ອຍມາຢູ່ໝ່ອງນີ້ເນາະ. ເພິ່ນບໍ່ເຖິງ. ອັນນີ້ກໍຄືຂອງຜູ້ໃຫຍ່ ຄືສະອາດນະ ເວົ້າງ່າຍໆ ມາໃຊ້ບໍລິການບໍ່ເສຍເງິນ ບໍ່ເສຍຫຍັງຈັກຢ່າງ. ຟຣີ. ຟຣີ ຟຣີເບິດທຸກຢ່າງ ຢູ່ໃນສວນນີ້. ຟຣີເບິດທຸກຢ່າງ. ແມ່ນ. ພີ່ນ້ອງ ເບິ່ງຄວາມສະອາດແມ່ນ ບ່າວສະໝາຍ. ນີ້ບ່ອນໃຫ້ນັ່ງແມ່ນ ບ່າວສະໝາຍເນາະ. ມີບ່ອນໃຫ້ນັ່ງພ້ອມ. ສົມມຸດມາສອງຄົນ ນັ່ງຖ້າໝູ່ ໝູ່ເຂົ້າໄປເຂົ້າຫ້ອງນ້ຳ ເຮົາກໍນັ່ງຖ້າ. ສະອາດເດ້. ສະອາດກວ່າພື້ນເຮືອນເຮົາອີກເນາະ ບ່າວສະໝາຍ. ແມ່ນ ມັນສະອາດເກີນ ສະອາດຫູສະອາດຕານະ. ກະເບື້ອງ ປົກກະຕິແຄ່ເຮົາບໍ່ຕ້ອງປູກະເບື້ອງກໍໄດ້ແມ່ນບໍ່ ຫ້ອງນ້ຳ. ເທພື້ນແລ້ວກໍແລ້ວເນາະ. ເທພື້ນແລ້ວກໍແລ້ວ. ໂອ້ ອັນນີ້ ແຕ່ນີ້ຕິພຸ້ນ ກະເບື້ອງ ປ້າ ຕົກແຕ່ງໄຟ ຫຼອດໄຟກໍມີ ພັດລົມມັນກໍມີໃຫ້. ໂອ້ໂຫ ຄວາມສຸດຍອດອະລັງການ. ນີ້ຄືເພິ່ນສ້າງໃຫ້ນັກທ່ອງທ່ຽວນະ. ແມ່ນ. ເປັນນັກທ່ອງທ່ຽວ ເພື່ອນັກທ່ອງທ່ຽວມາ ນັກທ່ອງທ່ຽວມາເພື່ອ ບາງທີປວດທ້ອງ ປວດໜັກປວດເບົາແບບນີ້ນະ ບໍ່ຕ້ອງໄປແລ່ນໄປທີ່ອື່ນ ຢ້ານບໍ່ທັນ ກໍເລີຍເພິ່ນສ້າງໄວ້ເປັນຈຸດ ເປັນຈຸດ ເປັນຈຸດ ມີຫຼາຍໆຈຸດເດ້ ບໍ່ແມ່ນມີຈຸດດຽວເດ້. ສະອາດເບິດແຕ່ລະຈຸດເນາະ. ສະອາດເບິດ. ໂອ້ ຊິມີແມ່ບ້ານ. ຜູ້ໃດມານີ້ກໍໃຊ້ໄດ້ເລີຍນີ້ເນາະ. ແມ່ນ ມານີ້ກໍໃຊ້ໄດ້ເລີຍນີ້ໆເນາະ ພີ່ນ້ອງເບິ່ງເອົາເດີນີ້ ໃຊ້ໄດ້ເລີຍນີ້ ເປັນກອກນ້ຳ ລ້າງໜ້າ ລ້າງຕາ ລ້າງຫຍັງໄດ້. ຢູ່ບ້ານນີ້ໄດ້ໃຊ້ບໍ່ແບບນີ້ ບ່າວສະໝາຍ? ບໍ່ໄດ້ໃຊ້ເດ້ ແລ້ວກໍບໍ່ມີໃຫ້ໃຊ້ພ້ອມຢູ່ບ້ານນີ້. ອໍ ຖ້າເຈົ້າຊິເຂົ້າໄປປຶບ ເກັບຄ່າເຂົ້າຫ້ອງນ້ຳເດ້. ຕອນຢູ່ບ້ານນີ້ມີບໍ່ຫ້ອງນ້ຳໃຊ້ ບ່າວສະໝາຍ ຕອນປັດຈຸບັນຢູ່ບ້ານ ຫຼືວ່າຕ້ອງເຂົ້າປ່າ? ຫ້ວຍ ໄດ້ເຂົ້າປ່າພຸ້ນແລ້ວ. ບ້ານບ່າວສະໝາຍນະ? ແມ່ນ. ອໍ ບໍ່ມີຫ້ອງນ້ຳໃຊ້. ຍາມກາງເວັນນີ້ໄດ້ເຂົ້າປ່າ ແຕ່ຍາມກາງຄືນນີ້ໄດ້ຂຸດຂຸມເດ້. ເຮັດຈັ່ງຊັ້ນ? ເອົາ ຂຸດຂຸມຖ່າຍຕົວະ. ອໍ ຂ້າງເຮືອນເລີຍ? ແມ່ນ. ໂອ້ ກໍສົມມຸດວ່ານີ້ຂ້າງເຮືອນເນາະ ກໍຊິຂຸດຂຸມຢູ່ປະມານນັ້ນ. ໂອ້ ກໍນັ່ງຖ່າຍ ຂຸດຂຸມແບບນີ້ເອົາ ຂຸດຂຸມແບບນີ້. ແມ່ນ ຂຸດຂຸມແບບນີ້ ແລ້ວກໍທຳທຸລະເສັດ ແລ້ວກໍຖົມໄວ້. ເວົ້າຊະເຫັນພາບເລີຍພີ່ນ້ອງ. ອີ່ຫຼີ ຢູ່ບ້ານ ຢູ່ບ້ານບ່າວສະໝາຍຊິມີແຕ່ແນວນັ້ນ. ອໍ ກໍຄືຢູ່ບ້ານນອກເນາະ. ແມ່ນ ຢູ່ບ້ານນອກ ກໍຄືຊຸມື້ນີ້ກໍ ມັນກໍເລີ່ມມີແລ້ວ ຫ້ອງນ້ຳກໍໄດ້. ແຕ່ຖາມວ່າໃຫ້ຊິງາມໆສະອາດແບບນີ້ບໍ່ມີເນາະ. ບໍ່ມີ ຫ້ອງນ້ຳກໍເຈົ້າບໍ່ວ່າຈະຢູ່ໃນໝູ່ບ້ານ ຢູ່ໃນບ້ານນີ້ ບໍ່ໄດ້ມີເດ້ ຊິວ່າຫ້ອງນ້ຳໄປເຂົ້າລວມກັນນີ້ບໍ່ມີເດ້. ຫ້ອງ ບ້ານໃຜບ້ານມັນເດ້ ຫ້ອງນ້ຳກໍບໍ່ໄດ້ເຂົ້ານຳກັນງ່າຍໆ. ມີເຈວພ້ອມເດ້ນີ້. ແມ່ນ ເຈວລ້າງມືນີ້ ຫາໃນໃສໄດ້ ບໍລິການຟຣີ ຟຣີເບິດທຸກຢ່າງ ແຕ່ເຈວນີ້ກໍຍັງເສຍເງິນໄດ້ຊື້ນີ້ ເນາະ ແຕ່ມາໃຫ້ເຮົາໃຊ້ຟຣີເນາະ ແຕ່ມາໃຫ້ໃຊ້ຟຣີນີ້ ໂອ້ ຄວາມສຸດຍອດເນາະ ຄວາມສຸດຍອດ ຄວາມສຸດຍອດຂອງເພິ່ນ ຄວາມບໍລິການຂອງເພິ່ນນະ ຄືວ່າອັນດັບໜຶ່ງເລີຍ ຄືສ້າງເຮັດຫ້ອງນ້ຳໃຫ້ໃຊ້ຟຣີແລ້ວ ຍັງມີເຈວມາໃຫ້ລ້າງມືອີກ ແມ່ນ ໂອ້ ເນາະ ພີ່ນ້ອງເນາະ ຫາໃສໄດ້ນີ້ ບໍ່ແມ່ນວ່າຊິໄຫຼຄ່ອຍໆເດ້ ນ້ຳເປີດແຮງກໍໄຫຼແຮງເດ້ພຸ້ນ ໂອ້ ນ້ຳນີ້ກັ່ນຕອງມາດີເດ້ ບໍ່ແມ່ນນ້ຳຄອງເດ້ເນາະ ບໍ່ແມ່ນນ້ຳຄອງເດ້ນີ້ ນ້ຳປະປາເດ້ນີ້ ໂອ້ ນ້ຳປະປາຢ່າງດີພຸ້ນເດ້ນີ້ ຄັນບ້ານເຮົາໄປໄດ້ໃສ່ນ້ຳປະປາແບບນີ້ ໂອ້ໂຫ ອ້າວ ບ້ານບ່າວສະໝາຍນີ້ມີບໍ່ນ້ຳປະປາ? ແຕ່ກີ້ບໍ່ມີ ດຽວນີ້ມີບໍ່? ດຽວນີ້ມີແລ້ວ ໂອ້ ແຕ່ວ່າເຂົາເພິ່ງມາເຮັດໃຫ້ປະມານຫວ່າງ 3 ປີຫຼັງນີ້ ເອົານ້ຳມາຈາກໃສ ນ້ຳປະປາ? ເຈາະບາດານ ອໍ ເຈາະບາດານ ແມ່ນ ມີແບບວ່າ ໄອ້ຫ້ອງໆ ແບບວ່າລົງໃຫຍ່ໆບໍ່? ໄອ້ທີ່ກັ້ນ ໄອ້ທີ່ແອ່ງເກັບນ້ຳຫັ້ນນະ ມີແລ້ວເນາະ? ມີ ແຕ່ກໍບໍ່ໄດ້ໃຫຍ່ປານໃດດອກ ແອ່ງເກັບນ້ຳມັນກໍໄດ້ ສຳລັບໃຊ້ໃນໝູ່ບ້ານແບບນີ້ນະ ບໍ່ໃຫຍ່ ຢູ່ບ້ານນະ ໄດ້ໄປປ່າເຂົ້າຫ້ອງນ້ຳນີ້ນະ ແມ່ນ ເຂົ້າປ່າຢ່າງດຽວ ຄືມາໄທບໍ່ຈຳເປັນຕ້ອງເຂົ້າປ່າເນາະ ມາໄທບໍ່ຈຳເປັນຕ້ອງເຂົ້າປ່າ ຢູ່ໃສກໍເຂົ້າໄດ້ ຢູ່ປ້ອມຕຳຫຼວດກໍເຂົ້າໄດ້ ຢູ່ທາງດ່ວນກໍເຂົ້າໄດ້ ທາງດ່ວນກໍມີ ທາງດ່ວນກໍມີ ຫ້ອງນ້ຳບໍລິການຟຣີ ສະອາດ ຢູ່ທາງດ່ວນກໍໄດ້ ຖະໜົນປະເທດໄທ ມີຫ້ອງນ້ຳ ແມ່ນ ອີ່ຫຼີບໍ່ດຽວນີ້? ມີເບິດ ຢູ່ທາງດ່ວນ ຢູ່ໃສ ຢູ່ໃສກໍແລ້ວແຕ່ນີ້ ຢູ່ທາງດ່ວນ ຢູ່ປ້ອມຍາມ ປ້ອມຫຍັງນີ້ ເພິ່ນຊິມີທາງ ມີຫ້ອງນ້ຳໄວ້ໃຫ້ສະເພາະເລີຍ ອໍ ສົມມຸດເຮົາຂັບລົດຢູ່ທາງດ່ວນປວດທ້ອງ ກ່ອນຊິຂຶ້ນທາງດ່ວນ ກ່ອນຊິລົງທາງດ່ວນ ມີຫ້ອງນ້ຳໃຫ້ບໍລິການຢູ່ແລ້ວໃນໂຕຢູ່ຫັ້ນ ກໍຕ້ອງໄປຂໍເຂົາ ເພິ່ນກໍບໍ່ໄດ້ວ່າຖືວ່າຂັດຂໍ ເຮົາກໍປວດທ້ອງ ເພິ່ນກໍບໍລິການຟຣີເລີຍຢູ່ຫັ້ນ ຄືຖ້າຫາກຈະເຂົ້າໄດ້ກໍເຂົ້າເລີຍ ເຂົ້າເລີຍ ຢູ່ທາງດ່ວນນະເນາະ ແມ່ນ ໂອ້ ຫ້ອງນ້ຳຢູ່ໃນປະເທດໄທ ຄືເຮົາເຂົ້າປຶບ ກໍເຮົາກໍຕ້ອງຮັກສາຄວາມສະອາດຫັ້ນແຫຼະ ເຮົາກໍບໍ່ຕ້ອງເຮັດມັນສົກກະປົກຂອງເພິ່ນຫັ້ນນະ ເພິ່ນເຮັດມັນສະອາດ ເຮົາກໍເຮັດໃຫ້ມັນສະອາດໄດ້ ຮັກສາໃຫ້ມີຄວາມສະອາດ ແມ່ນ ຕ່າງຄົນຕ່າງຮັກສາ ເຮົາໄປໃຊ້ບໍລິການ ເຮົາກໍຕ້ອງຮັກສາຄວາມສະອາດໃຫ້ເພິ່ນ ໃຫ້ມັນສວຍງາມເນາະ ແມ່ນ ໃຫ້ມັນຍັງຄົງ ຄືແນວນີ້ແຫຼະນີ້ ມັນສວຍມັນງາມແນວນີ້ ໃຜມາກໍມີໄມ້ກວາດ ຄັນເຈົ້າຢາກ ໄມ້ຖູພື້ນ ເຈົ້າຢາກຖູ ເຈົ້າກໍຖູໄດ້ ໂອ້ ຖູໄດ້ນີ້ເນາະ ຖູໄດ້ເລີຍ ໂອ້ ພີ່ນ້ອງເບິ່ງພື້ນ ເນື້ອນຽນເນາະ ພື້ນທີ່ຕົງນີ້ເນາະ ຄືທາງຂຶ້ນເນາະ ເຂົາຈະເຮັດທຳເປັນຊັ້ນເປັນຊັ້ນ ແລ້ວກໍຈະມີລາວເນາະ ລາວ ຫຼືວ່າຮາວ ບ້ານເຮົາເນາະ ຮາວຈັບຍ່າງຂຶ້ນເນາະ ນີ້ພີ່ນ້ອງ ສະແຕນເລີດຢ່າງດີ ໄມ່ມີເກົ່າ ໄມ່ມີສະໜິມ ນີ້ຄືຫ້ອງນ້ຳສາທາລະນະໃນປະເທດໄທ ໃຊ້ຟຣີເນາະ ພີ່ນ້ອງເນາະ. ເອົ້າ ບ່າວສະໝາຍ ຊິເວົ້າປະມານໃດຄລິບນີ້? ຄລິບນີ້ກໍບ່າວສະໝາຍກໍຊິເອົາໄວ້ພຽງສ່ຳນີ້ແຫຼະເນາະ ພີ່ນ້ອງເນາະ ມັນກໍຊິຍາວຫັ້ນນະ ກໍຊິຂອບມຸກຂອບຄຸນພີ່ໆທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ຄລິບນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ຄັບ ສະຫວັດດີຄັບ. ເນາະ ສຸດຍອດ ພີ່ນ້ອງ ສຸດຍອດ ສຸດຍອດ.